ຈະເອ ສະບາຍດີພີ່ນ້ອງ, ມື້ນີ້ມາເຂົ້າປ່າເຂົ້າດົງ ເຈ້ອຳມາລາພາມາແຍ່ແມງຂະໜູນ. ອັນນີ້ກໍເປັນເທື່ອແລກຂອງບ່າວວົງທີ່ມາແຍ່ແມງຂະໜູນ ເພາະວ່າສ່ວນຫຼາຍຢູ່ບ້ານມີແຕ່ກົນເອົາ ມາຂຸດເອົາ ບໍ່ຄ່ອຍໄດ້ມາແຍ່ກາງຄືນແໝ. ມື້ນີ້ກໍມາກັບເຈ້ອຳມາລາ, ບ່າວອ້ອຍ, ສາວຫຼອຍ. ດຽວຊິໃຫ້ເບິ່ງແມງຂະໜູນ. ນີ້ພີ່ນ້ອງ ຈະເປັນແມງຂະໜູນໂຕນ້ອຍ ຫຼາຍຢູ່ ຫຼາຍຢູ່. ອຳມາລາ ອຳມາລາ ເຫັນຢູ່ບໍ່ດຽວນີ້ນະ? ເຫັນຢູ່. ດຽວຊິພາມາເບິ່ງມັນຢູ່ແນວໃດແມງຂະໜູນ. ບ່າວວົງກໍບໍ່ເຄີຍມາຈັກເທື່ອພີ່ນ້ອງ, ຈັ່ງມາລອງເບິ່ງ ເລີຍຊວນອຳມາລາມາ ພາມານີ້ພີ່ນ້ອງ. ມັນຈະຈັບຕະປຸດຕະປີດຢູ່ຕາມຕົ້ນຕາວນີ້. ອັນນີ້ຄືແມງຂະໜູນນ້ອຍ. ດຽວບ່າວວົງຊິແຍ່ໃຫ້ເບິ່ງເດີ. ນີ້ ສ່ວນຕົວນັ້ນຈະເປັນແມງຂະໜູນໃຫຍ່. ເຈີແລ້ວຈ້າ ແມງຂະໜູນໃຫຍ່ຈ້າ. ເດ້ ເຫັນຢູ່ບໍ່ພີ່ນ້ອງ? ນີ້ ອັນນີ້ຄືແມງຂະໜູນໃຫຍ່ ແມງຂະໜູນແດງ. ປ່ຽນບັນຍາກາດພີ່ນ້ອງ ມາເຂົ້າປ່າເຂົ້າດອນ ມາຫາກິນແບບທຳມະຊາດ ມາກັບເຈ້ອຳມາລາ ມະຫາເທວີ. ຂ້ອຍຄືບໍ່ເຫັນເຈ້? ຢູ່ໃສ? ມັນຢູ່ໃສ? ກ້ອງກະບໍ່ແຈ້ງປານໃດເດີ ເພາະວ່າມັນຖ່າຍກາງຄືນພີ່ນ້ອງ. ນີ້ ຈັກຊິໂຟກັສໂຕໃດ ລະຫວ່າງກ້ອງກັບແຍ່ແມງຂະໜູນນີ້ນະ. ໂອ້ ເຈ້ພີ່ນ້ອງ ບໍ່ແມ່ນລັກກິນນັ້ນໃສ່ໄຂ່ບໍ່ຈັກເຈ້. ເຫັນຢູ່ຕິ? ຄືບໍ່ເຫັນ? ຂ້ອຍບໍ່ໝານຕິ? ອັນນີ້ຈະເປັນຕົ້ນຕາວ. ລາລາລາ ໂອ້ ເຫັນແລ້ວພີ່ນ້ອງ ເຫັນແລ້ວ ເຫັນແລ້ວ ນີ້ໄງ ເຈີແລ້ວ ແມງຂະໜູນໂຕໃຫຍ່ ນີ້ ຈັບເອົາເລີຍ ບໍ່ຕ້ອງໃສ່ແນວຕັກແໝ ມັນຢູ່ຕ່ຳ. ເດ້ພີ່ນ້ອງ ຄັ້ງແລກໃນຊີວິດທີ່ມາ ໃຕ້ແມງຂະໜູນ. ໃບຈົນຫ້ຽນເບິດ ເພາະວ່າເພິ່ນກິນໃບຕ້າວເດ້ ເພາະວ່າສ່ວນຫຼາຍແມງຂະໜູນມັກຢູ່ໃນອັນຕົ້ນຕ້າວ. ຕົ້ນອື່ນກໍບໍ່ຄ່ອຍເຫັນ. ຂໍອະໄພເດີພີ່ນ້ອງ ອັນກ້ອງມັນຢາກສັ່ນ ເພາະວ່າໂທລະສັບບໍ່ມີກັນສັ່ນ. ຕົ້ນນີ້ມີຢູ່ບໍ່ນໍ? ໂອ້ຍ ຄືບໍ່ເຫັນ. ເຈ້ເພິ່ນມານຢູ່ຜູ້ດຽວເດນີ້. ຢູ່ໃສເຈ້ ຢູ່ໃສ? ຕົ້ນໄມ້ອື່ນນະເຈົ້າຢ່າໄປຫາ ນອກຈາກຕົ້ນຜັກຕ້າວ. ເອົາ ກໍຕົ້ນຜັກຕ້າວລະນີ້ນະ ມັນບໍ່ມີນີ້. ຫາກິນແບບບ້ານໆ ຢູ່ບ້ານນອກບ້ານນາ ຫາກິນແບບນີ້ລະພີ່ນ້ອງ. ບໍ່ຄືຢູ່ໃນເມືອງເດ້. ປາດຕິໂຕ ແຕກກັນອົມທຸມອົມທິມເລີຍພຸ້ນນະ. ປາດ ເຈ້ເຮັດແລ້ວ. ຄ່ອຍໆ ຄ່ອຍໆ. ໂອ້ ເພິ່ນມານວ່າ ມານແທ້ເຈ້ເຈົ້າ. ສະຫວັດດີຄັບ ສະຫວັດດີຄັບຜົມ. ປາດ ຈະຄືອັນແມງເຜິ້ງນີ້ແມ. ຈະໄປຫາກິນອັນໄກ່ດິບເດີ. ປາດ ມັນຄືຫຼາຍແທ້ເຈ້. ມັນເຕັມເສື້ອເຈົ້າເບິດເລີຍນະ. ຮະ? ໝໍມັນຈັບໃນຫູດັງ ບໍ່ແນ່ນີ້ກໍໂພດ ຕົວນ້ອຍກໍເອົາເລີຍ. ມັນເຂົ້າຫູດັງຂ້ອຍນີ້ນະ. ປາດ ຫຼາຍຄັກ. ຈັກໜ້ອຍມັນໃບແກ່ມັນກໍບໍ່ມີແລ້ວເດ້. ບໍ່ເກີນ 2 ທິດ ແມ່ນບໍ່? ແມ່ນ ແລ້ວມັນກໍວາງໄຂ່ ແລ້ວມັນກໍວາງໄຂ່ ແລ້ວກໍເບິດຍາມມັນພີ່ນ້ອງ. ໂອ້ຍ ຄືແມ່ແຕນນີ້ແມ ມັນຕອມອັນໄຟ. ເອົາໆ ແຍ່ອ້າຍຄຳບອນ ໃຫ້ມັນກຸມລູກກຸມເມຍເດີ. ເອົາ ເບິ່ງ ເບິ່ງ ເບິ່ງຜົນງານກ່ອນ. ນີ້ໄງ ຜົນງານຂອງເຮົາສອງຄົນ. ໂອ້ຍ ມີແຕ່ໃບຕອງຫາມເລີຍ. ຕົວເຂົາວ່າມັນຫຼາຍໆ. ເອ ເຈີແລ້ວພີ່ນ້ອງ. ອັນນີ້ຈະເປັນແມງຂະໜູນແດງໂຕໃຫຍ່. ຂ້ອຍກໍໄດ້ໂຕໜຶ່ງເດ້ນີ້. ໃຊ່ແຫຼະ ດີ ອັນນີ້ກໍແມ່ນໂຕໜຶ່ງ. ອັນນີ້ກໍເປັນແມງຂະໜູນ. ແມງຂະໜູນ ແມງຂະໜູນ. ເພິ່ນຈະກິນໃບເຕົ້າເປັນອາຫານ ເພາະວ່າສ່ວນຫຼາຍກະມີຕາມອັນຕົ້ນເຕົ້າພີ່ນ້ອງ. າຄ້າງ. ຈັກຊິໂຟກັສໂຕໃດດີ ລະຫວ່າງອັນກ້ອງກັບຈັບແມງຂະໜູນນີ້. ເອົາ ໃສແຫຼະ? ເຫັນຢູ່ກີ້ນີ້ໄປໃສລະ? ໂປເຈ. ເກັບເອົາ. ມັນບໍ່ມີ ຄົນນັ້ນຫຼາຍກວ່າແມງຂະໜູນແໝ. ໄປ. ໄປ ໄປ go home, go home. ໂອ້ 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 ມັນເປັນປ່າຕຶບໜາເດ້ນີ້. ໄປ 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 ໄປ. ບໍ່ຄ່ອຍຫຼາຍພີ່ນ້ອງ ເຂົາເຈົ້າແບບມາຫາຄູ່ມື້ນີ້ ມັນກໍຢາກເບິດແດ່ ຕົ້ນບໍ່ມີກໍບໍ່ມີຈັກໂຕ. ຕົ້ນນີ້ໃບຈົນຫ້ຽນເບິດ ແຕ່ວ່າບໍ່ມີແມງຂະໜູນພໍໂຕ ມີແຕ່ແມງຫາມຜີ. ອຳມາລາ ແມງຫາມຜີກິນຢູ່ບໍ່? ປິ່ນໂພໂພ. ນີ້ໄງ ຕົວໃຫຍ່ມັນນີ້ໄງ. ບໍ່ເຫັນດອກ ບິນໄປເບິດລະ. ນີ້ໄງ ແມງຕົວໃຫຍ່. ອຳມາລາຄືບໍ່ເຫັນຫວາ? ບໍ່ເຈ້ ຈະຄືບໍ່ເຫັນ? ຜົນງານຂອງອຳມາລາກັບບ່າວວົງ. ໂອ້ ກຸ້ມປາກຢູ່ ກຸ້ມຢູ່ເນາະ. ເອົາມານະ. ກຸ້ມລູກກຸ້ມເມຍຢູ່ ໄປເບິດແລ້ວ. ກິນຂອງປ່າ ໜ້າຕາຍັງເໝືອນໂຈນ. ໄປ ເມືອ. ນ້ອງເບິ່ງ ພາມາເບິ່ງ. ເຫັນແຕ່ມັນເຕັ້ນນະລູກ. ເດ້ນັ້ນ. ກົບຫຼືຂຽດນີ້ນະ? ເອົາກົບ ອຳມາລາ ກົບ. ກົບອະໄລເປັນຢ່າງນັ້ນ ຂີ້ຄັນຄາກ ໜ້າຕາເໝືອນເທີເລີຍອະ. ໂອ້ຍ ສູງແທ້ວ່າ. ບໍ່ຄ່ອຍຫຼາຍພີ່ນ້ອງ ແຕ່ວ່າໃບຕາວກະຫ້ຽນຈົນເບິດ ແຕ່ວ່າບໍ່ມີແມງຂະໜູນແມ່ນນະ. ໂອເຄພີ່ນ້ອງ ບ່າວວົງກະຊິຂໍຈົບຄລິບພຽງເທົ່ານີ້. ຈັ່ງໃດກະຂອບອົກຂອບໃຈ FC ຫຼາຍໆ ທີ່ເຂົ້າມາເບິ່ງຄລິບບ່າວວົງເດີ. ແລ້ວພໍ້ກັນໃໝ່ຄລິບໜ້າ. ບາຍບາຍ ສະບາຍດີ.